ໃນຕອນເຊົ້າວັນທີ 27 ກໍລະກົດ 2026 ຜ່ານມານີ້ ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດເມືອງປາກກະດິງ ໄດ້ມີພິທີປະກາດສ້າງຕັ້ງຫ້ອງການຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງປາກກະດິງ ແລະ ຍົກຍ້າຍແຕ່ງຕັ້ງພະນັກງານຫຼັກແຫຼ່ງຂອງເມືອງປາກກະດິງ ພາຍໃຕ້ການເປັນປະທານຂອງທ່ານ ບຸນຄົບ ຈັນທະວົງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງປາກກະດິງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເມືອງ ທ່ານນາງ ຟອງສະໝຸດ ພົງວິຈິດ ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນປະຈຳເຂດເລືອກຕັ້ງເມືອງປາກກະດິງ, ໂດຍມີຄະນະປະຈຳກຳມະການພັກເມືອງ, ຫົວໜ້າຫ້ອງການອ້ອມຂ້າງເມືອງ, ພ້ອມດ້ວຍສະມາຊິກສະພາປະຊາຊົນປະຈຳເມືອງ ແລະ ບັນດາທ່ານທີ່ຖືກຍົກຍ້າຍແຕ່ງຕັ້ງເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານນາງ ພຽງໃຈ ມໍລະຄະສຸກ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງປາກກະດິງ ໄດ້ຂຶ້ນຜ່ານມະຕິຄະນະປະຈຳສະພາປະຊາຊົນແຂວງບໍລິຄຳໄຊ ຊຸດທີ 5 ເລກທີ 36/ຄປຈ ສພຄ ລົງວັນທີ 23 ມິຖຸນາ 2026 ວ່າດ້ວຍການຕົກລົງສ້າງຕັ້ງຫ້ອງການຄະນະສະມາຊິກສະພາປະຊາຊົນແຂວງບໍລິຄຳໄຊ ປະຈຳເຂດເລືອກຕັ້ງເມືອງປາກກະດິງ. ຜ່ານມະຕິຕົກລົງຂອງຄະນະກຳມະການປົກຄອງເມືອງປາກກະດິງ ວ່າດ້ວຍການຍົກຍ້າຍບ່ອນປະຈຳການຂອງພະນັກງານ, ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງປາກກະດິງ ວ່າດ້ວຍການແຕ່ງຕັ້ງເລຂາ ແລະ ຮອງເລຂາບາງໜ່ວຍພັກ, ຜ່ານມະຕິຄະນະປະຈຳສະພາປະຊາຊົນແຂວງບໍລິຄຳໄຊ ຊຸດທີ 5 ເລກທີ 31/ຄປຄ ສພຄ ລົງວັນທີ 10 ມິຖຸນາ 2026 ວ່າດ້ວຍການຕົກລົງແຕ່ງຕັ້ງສະຫາຍ ຖາວອນ ປະທຸມມະວັນ ເປັນຫົວໜ້າຫ້ອງການຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງປາກກະດິງ. ຜ່ານຂໍ້ຕົກລົງຂອງຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງປາກກະດິງ ວ່າດ້ວຍການແຕ່ງຕັ້ງຮອງຫົວໜ້າຫ້ອງການ ແລະ ຫົວໜ້າໜ່ວຍງານຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງປາກກະດິງ. ຕົກລົງເຫັນດີແຕ່ງຕັ້ງທ່ານ ຄຳປານ ບຸດສະດີ ເປັນຮອງຫົວໜ້າຫ້ອງການ, ແຕ່ງຕັ້ງທ່ານ ສຸວັນ ເທບມະນີ ເປັນຫົວໜ້າໜ່ວຍງານບໍລິຫານ, ພ້ອມທັງໄດ້ຜ່ານຂໍ້ຕົກລົງຄະນະກຳມະການປົກຄອງເມືອງ ວ່າດ້ວຍການແຕ່ງຕັ້ງຮັກສາການຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ ແລະ ຫົວໜ້າໜ່ວຍງານ. ຕົກລົງເຫັນດີແຕ່ງຕັ້ງທ່ານ ບົວພາ ສຸລິນວັນ ຮອງຫົວໜ້າຫ້ອງການ ຂຶ້ນຮັກສາການຫົວໜ້າຫ້ອງການກາແດງເມືອງປາກກະດິງ, ແຕ່ງຕັ້ງທ່ານ ແກ້ວຕາ ໄຊຍະວົງ ຫົວໜ້າໜ່ວຍງານ ຂຶ້ນເປັນຮອງຫົວໜ້າຫ້ອງການໂຄສະນາອົບຮົມເມືອງປາກກະດິງ, ແຕ່ງຕັ້ງທ່ານ ຍາວ ໄຊຍະລາດ ຫົວໜ້າໜ່ວຍງານ ຂຶ້ນເປັນຮອງຫົວໜ້າຫ້ອງການເຕັກໂນໂລຊີ ແລະ ການສື່ສານເມືອງປາກກະດິງ, ແຕ່ງຕັ້ງທ່ານນາງ ດອກຄຳ ແສງຄຳຢອງ ເປັນຫົວໜ້າໜ່ວຍງານກວດກາລັດ, ຫ້ອງການກວດກາພັກລັດເມືອງ, ທັງໄດ້ຜ່ານຂໍ້ຕົກລົງຄະນະກຳມະການປົກຄອງເມືອງປາກກະດິງ ວ່າດ້ວຍການອະນຸມັດໃຫ້ລັດຖະກອນຮັບອຸດໜູນບຳນານປະຈຳງວດໜຶ່ງ ມີສາມທ່ານຄື ທ່ານ ພູຫຼວງ ໄຊຍະລາດ ແລະ ທ່ານ ບຸນມີ ແກ້ວມະນີວົງ ລັດຖະກອນຫ້ອງການກະສິກຳ ແລະ ສິ່ງແວດລ້ອມ ແລະ ທ່ານ ສົມພັນ ວໍລະວົງ ລັດຖະກອນຫ້ອງການສະຫະພັນກຳມະບານເມືອງປາກກະດິງ, ເຊິ່ງໄດ້ມີພິທີມອບມະຕິ ແລະ ຂໍ້ຕົກລົງດັ່ງກ່າວຢ່າງເປັນທາງການ. ແລະ ໃນຕອນທ້າຍຂອງພິທີທີ່ມີຄວາມໝາຍຄວາມສຳຄັນນີ້, ກໍຍັງໄດ້ຮັບຟັງການໂອ້ລົມໃຫ້ທິດຊີ້ນຳຢ່າງໜັກແໜ້ນຈາກທ່ານນາງ ຟອງສະໝຸດ ພົງວິຈິດ ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນປະຈຳເຂດເລືອກຕັ້ງເມືອງປາກກະດິງ ແລະ ທ່ານ ບຸນຄົບ ຈັນທະວົງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງປາກກະດິງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເມືອງຕື່ມອີກ.